ກິນເຂົ້າຄາບທີສາມ ມາຢູ່ປະເທດມຽນມາ ກິນເສັ້ນຄືເກົ່າ. ຖ້ວຍບັກໃຫຍ່ໆນີ້ນະ ລາຄາ 37,000 ກີບໃດ໋. ຍອມຮັບວ່າຂອງກິນຢູ່ປະເທດນີ້ລາຄາຖືກກວ່າຢູ່ບ້ານເຮົານີ້ຫຼາຍ. ຮອດຂັ້ນຕອນການປຸງແລ້ວບາດນີ້. ສ່ວນວິທີປຸງນີ້ເນາະ ກໍບໍ່ໄດ້ມີອັນໃດຫຼາຍດອກ, ມີແຕ່ວ່າເສີມໝາກເຜັດນີ້ເນາະ, ເພາະວ່າຢູ່ໃນນ້ຳຊຸບນີ້ເຂົາເຈົ້າຈະປຸງໝົດທຸກຢ່າງ, ບໍ່ວ່າຈະເປັນເກືອ ແປ້ງນົວ ຂະໜໍ່ ນ້ຳຊີອິ້ວ ອັນໃດອັນວ່າ ພວກນ້ຳປານີ້ເຂົາເຈົ້າຈະຊື້ມີເບິດເລີຍ, ມີແຕ່ວ່າເສີມໝາກເຜັດ ແລ້ວກໍບີບໃສ່ໝາກນາວໜ້ອຍໜຶ່ງ. ກ່ອນຈະກິນນີ້ເນາະ ສຸກລັກຊີມຂອງແຟນກ່ອນ ແລ້ວຂອງລາວນີ້ມັນຈະແຊບ. ສຸກລະເວົ້າໃຫ້ລາວວ່າ ເອົາ ຂອງເຈົ້ານີ້ແຊບກວ່າຂອງຂ້ອຍໃດ໋. ເພິ່ນລະເວົ້າວ່າ ເອົາ ຄັນຊັ້ນເຈົ້າກິນຂອງຂ້ອຍນີ້ຊະ ຂ້ອຍຈະກິນຂອງເຈົ້າ. ສຸກກໍບໍ່ຢາກເອົາຂອງລາວເນາະ ເພາະວ່າລາວສັ່ງແບບນັ້ນເດ້. ລາວລະເວົ້າ ເອີ ບໍ່ເປັນໃດດອກ ເຈົ້າກິນໄປໂລດ ເພາະວ່າຂ້ອຍເຄີຍກິນຫຼາຍເທື່ອຢູ່ປະເທດຈີນ ເພາະວ່າຜ່ານມາເພິ່ນເຄີຍເຮັດວຽກຢູ່ຈີນ. ໂຕຈານນ້ອຍໆທີ່ສຸກຈັບນີ້ ອັນນີ້ຈະເປັນຜັກກັບ. ສ່ວນຜັກກັບນີ້ຈະມີຜັກກະຫຼ່ຳປີດອງ ແລ້ວກໍກະໂລດດອງນີ້ແຫຼະ. ສ່ວນຫຼາຍຈະເປັນດອງແຫຼະ ປະເທດອັນນີ້ເນາະ, ສ່ວນຫຼາຍຈະເປັນດອງ. ປະເພດຜັກນີ້ສ່ວນຫຼາຍເຂົາເຈົ້າຈະເຮັດດອງ. ເພິ່ນກໍຖາມສຸກວ່າ ເອົາ ເປັນແນວໃດ ກິນລົດຊາດອັນນີ້ມັນກິນໄດ້ຢູ່ບໍ່ ແຊບບໍ່? ລົດຊາດສ່ວນຫຼາຍຈະອອກປະມານອາຫານຈີນນີ້ແຫຼະ ອາຫານພະມ້ານີ້ເນາະ. ຖ້າຈະເປັນຈຳພວກເສັ້ນນີ້ມັນຈະອອກ ສ່ວນໂຕຂອງສຸກເອງຖາມວ່າມັກບໍ່? ບໍ່ມັກ. ມັນຈະອອກແບບຄິວໆ ມັນຈະອອກແບບຄິວໆ ທຸກຢ່າງ ບໍ່ວ່າຈະເປັນຊີ້ນເປັນເສັ້ນນີ້ ສຸກກໍບໍ່ຮູ້ວ່າເຂົາເຈົ້າເອົາຫຍັງມາເສີຊີ້ນະ ຄືວ່າອອກຄິວໆເລີຍເນາະ. ຖ້າວ່າສຸກຮູ້ວ່າໂຕເຂົາເຈົ້າເສີນີ້ ສຸກກໍຈະບໍ່ແນະນຳໃຫ້ເຂົາເຈົ້າເສີນີ້ແຫຼະ ເພາະວ່າເຮົາບໍ່ມັກນີ້ ເພາະວ່າເຮົາບໍ່ເຄີຍກິນ. ກະລົມກັນໄປນີ້ແຫຼະວ່າເປັນແນວໃດ ລົດຊາດອັນນີ້ມັນແຊບຢູ່ບໍ່ ມັນກິນໄດ້ຢູ່ບໍ່? ມີແຕ່ກິນເສັ້ນແຫຼະ ມາຢູ່ນີ້ນະ 99% ຈະເປັນເສັ້ນຢູ່ນີ້. ກິນເສັ້ນແຕ່ລະເທື່ອນີ້ກິນປະມານ ຢູ່ສຸດໆ ຢູ່ທ້ອງນີ້ປະມານ 2-3 ຊົ່ວໂມງນີ້ກະຫິວເຂົ້າອີກແຫຼະ ເພາະວ່າເຮົາບໍ່ເຄີຍກິນເສັ້ນນີ້ເນາະ. ຢູ່ບ້ານສຸກຈະກິນເຂົ້າໜຽວເປັນຫຼັກເລີຍ ແລ້ວກະເຂົ້າຈ້າວ. ເສັ້ນນີ້ກະບໍ່ຄ່ອຍໄດ້ກິນໃດ໋ ກິນອາທິດໜຶ່ງລະຄັ້ງໜຶ່ງ ເວົ້າຫຼາຍທີ່ສຸດນີ້ແຫຼະ. ອັນນີ້ມາຢູ່ນີ້ລະກິນເສັ້ນຫຼາຍ. ລາຄານີ້ກະບໍ່ໄດ້ແພງ 37,000 ກີບ ຄືສຸກເວົ້າເມື່ອກີ້ຫັ້ນລະ ລາຄາຖືກ.